ກະບໍ່ຢາກແຈ້ງປານໃດພີ່ນ້ອງ ມັນສັງເຄາະ ມັນອີ່ຫຍັງເກາະ ສະທ້ອນແສງ ຊິວ່າສັງເຄາະແສງບໍ່ແມ່ນເດ້ເນາະ ມັນບໍ່ແມ່ນຕົ້ນໄມ້ເດ້ເນາະ. ຖືວ່າພີ່ໆນ້ອງໆເຮົາກະຖືວ່າມີຄວາມຈຸຈ້າວຫ້າວຫັນດີຢູ່ມື້ນີ້ພີ່ນ້ອງ ກະຖືວ່າວຽກງານຂອງເຮົາກະຄືຊິສຳເລັດໄປໂດຍດີຢູ່ດອກ. ອັນນີ້ລະພີ່ນ້ອງ ຝາກເປັນແນວທາງເນາະ ໃຫ້ພີ່ໃຫ້ນ້ອງບ້ານອື່ນເມືອງໄກພີ່ນ້ອງ ໄດ້ເຫັນຄລິບນີ້ແລ້ວກໍເອົາໄປເປັນຕົວຢ່າງແບບຢ່າງພີ່ນ້ອງ ການພັດທະນາ ປັບປຸງປົວແປງເນາະ ໃຫ້ມັນມີຄວາມສວຍງາມນີ້ລະພີ່ນ້ອງ ສະດວກສະບາຍການທ່ຽວ ການໄປການມາ ໄປໄຮ່ໄປສວນ. ກໍບໍ່ຢາກແຈ້ງປານໃດພີ່ນ້ອງເອີຍ ມື້ນີ້ອາກາດຢາກຊິຄຶ້ມໆມືດໆແດ່. ອັນນີ້ກໍມີທາງທີມງານນັກຮ້ອງເພິ່ນເນາະ ມາມື້ນີ້ກໍດີ ອ້າຍປິ່ນເຮົາ ນັກຮ້ອງປະຈຳຊຸມຊົນບ້ານນ້ຳຕ່າງເນາະ ຜູ້ໃດຢາກຕ້ອງການ ຢາກໃຫ້ໄປອົບອຸ່ນເນາະ ໄປວ່າງານດອງບໍ່ ງານເຮືອນກຳບໍ່ ອີ່ຫຍັງກໍມາຫາເພິ່ນໄດ້ພີ່ນ້ອງ ຕິດຕໍ່ມາ ນັກຮ້ອງປະຈຳຊຸມຊົນ ສຽງດີພີ່ນ້ອງ. ມື້ນີ້ມາ ມື້ນີ້ກໍຄົບຂະແໜງການໄດ໋ພີ່ນ້ອງ ບ້ານເຮົານີ້ ຄົບຂະແໜງການມາເນາະ ຈະມີທັງທີມງານ ອັນນັ້ນ ໜ່ວຍງານ ອັນນັ້ນ ປກສ ປະກັນຊາດ ປະກັນຄວາມສະຫງົບ ເພິ່ນກໍມານີ້ເນາະ. ອັນນີ້ມາພີ້ແນ່ ປກສ ເຮົານະ ຖືຈົກຫັ້ນນະ ອັນນັ້ນຫົວໜ້າ ປກສ ເພິ່ນເນາະ ປ້ອງກັນຊາດ ປ້ອງກັນຄວາມສະຫງົບ ເພິ່ນກໍໄດ້ສະຫຼະເວລາມາຊ່ອຍ ມາຊ່ອຍຍໍຫີນເພື່ອໄປປັບປຸງເສັ້ນທາງພີ່ນ້ອງ. ເພື່ອສ້າງສັນພີ່ນ້ອງ ເພື່ອຄວາມບັນເທີງ ໃຫ້ທາງທີມງານນັກຮ້ອງເຮົາມາປະກອບສຽງເພງຈັກບາດເນາະ ເພື່ອມີກຳລັງໃຈໃນການເຮັດວຽກເຮັດງານມື້ນີ້ເນາະ. ເອົາມາ ມາ ນ້ອງຊາຍ ມາ ເອົາເພງໜຶ່ງມາ ເພງຫຍັງກໍໄດ້. ເອົາ ຢູ່ຫັ້ນໂລດ. ມັນເປັນເຈົ້າຂອງແລ້ວ ເຈົ້າໜ້ອຍ. ເອົາແບບສົດໆໂລດ. ຈຸດນັ້ນ ຈຸດນັ້ນ ເອົາເລີຍ. ຊິຕົບມືໃຫ້ ຈັງຫວະໃດກໍໄດ້ ເພື່ອໃຫ້ມັນມີສີໜ້າໃນການເຮັດວຽກເຮັດງານ. ເອົາຈຸດນັ້ນ ຈຸດນັ້ນ. ໂອ້ຍ ອາຍໝູ່ນະ. ບໍ່ອາຍນະ ຄົນເຮົາຫຼິ້ນໂຊຊຽວຊິໄປອາຍອີ່ຫຍັງ. ເອົາເລີຍ ເອົາເລີຍ. ເພື່ອໃຫ້ມັນມີສີສັນ ເພື່ອໃຫ້ມັນມີລາສີຢູ່ໃນງານຂອງເຮົາ. ເອົາເລີຍ ເພງໃດກໍໄດ້ ສາວມີຫ້າງກໍໄດ້. ເອົາ ມີແຕ່ວຽກລົງຫຍ້າ. ເອົາໂລດ ເອົາ. ເອົາ ຊິປະກອບຈັກໜຶ່ງຜົນງານເນາະ. ທາງນ້ອງພອງກໍເຄີຍໄດ້ຮ້ອງໄດ້ລຳແລ້ວເດ້ ຈັກພັກດົນເຕີບຢູ່ດອກ. ເອົາເພງຫຍັງ? ເອົາເປັນສຽງລຳເນາະ. ເອົາສຽງລຳກໍໄດ້. ເອົາ ເຂົ້າໄປຊິໃກ້ໆໜ້ອຍໜຶ່ງບັດນີ້. ຈັດໃຫ້ທີມງານ ອັນນັ້ນ ນັກຮ້ອງປະຈຳຊຸມຊົນເຮົາເນາະ ນ້ອງຊາຍປິ່ນເນາະ ອິນຊີບ້ານນ້ຳຕ່າງ ຊິມາປະກອບສ່ວນສຽງເພງເນາະ ເພື່ອໃຫ້ມີສີສັນ ແລ້ວກໍໃຫ້ມີສະຫງ່າລາສີຢູ່ໃນໜ້າວຽກງານຂອງພວກເຮົາມື້ນີ້ເນາະ. ເອົາ ຂໍຊົມເຊີຍນ້ອງຊາຍເຮົາເນາະ ມື້ນີ້ເນາະ. ເອົາ ຈັດໃຫ້ເລີຍ. ໂອ້ ຂໍລຳເດີບາດນີ້. ລຳກໍໄດ້. ປູກທາງມັນ ປູກທາງກາເຟ. ຊິປະກອບສ່ວນເປັນສຽງຟ້ອນເດີມື້ນີ້ເດີ. ເພື່ອໃຫ້ເສີມເມຍຂອງເຮົາ ມັນເສີມໃຫ້ຕັ້ງໃຫຍ່. ແຈ້ງສົດໂລດ. ເສີມກະເສີມແຕ່ດັງ ບໍ່ເສີມດອກ. ບຸນບໍ່ ລຳໄປເຕັ້ນໄປແນວນັ້ນແຫຼະ. ໂອ້ຍ ເປັນຫຍັງເຈົ້າຈັ່ງບໍ່ເສີມ ຫຼາຍຍິນດີໃຈໃຫ້ເພີ່ມ ນ້ອຍ ບຸກຄະລິກນຳ ໃຫ້ເພີ່ມ ເສີມໃຫ້ແດ່ເດີທຸນຫົວ ເຈັບກໍອົດເອົາເດີ ຍ້ອນວ່າຜົວມັກແນວຕົ້ນ. ໂອ້ ບໍ່ມີ ອັນນ້ອງເຮົາ ໂອ້ຍ ເດ້ມີອ້າຍ ເສີບແຕ່ດັງຊັ້ນບໍ່ຫັນເນາະນາ. ເອີ ຕໍ່ເລີຍ ຕໍ່ແລ້ວນະ ກຳລັງມ່ວນ ໂອ້ ມັນລອຍ ກຳລັງລຸກ. ໂອ້ຍ ກິນນ້ຳ ຖືວ່ານ້ອງຊາຍເຮົາເພິ່ນມາປະກອບສ່ວນສຽງລຳເນາະ. ຍັງບໍ່ທັນ ເປີດປະກັ້ງໜ້ອຍໜຶ່ງ ແລ້ວກະ ຄລິບໜ້າຈະວ່າ ເປີດປະກັ້ງໜ້ອຍໜຶ່ງ ສະຫວ່າງໜ້ອຍໜຶ່ງ ລຳໜ້ອຍໜຶ່ງ ເພິ່ນວ່າ ມາປະກອບສ່ວນ. ໂອ້ ຖືວ່າມີຄວາມສຸກຫຼາຍ ການອອກແຮງງານຂອງເຮົາມື້ນີ້ເນາະ. ໜ້ອຍໜຶ່ງ ພໍມີແຮງ. ເບິ່ງແຕ່ລະຄົນກໍມີສີໜ້າຍິ້ມແຍ້ມແຈ່ມໃສ ຍິ້ມຫົວດີມື້ນີ້. ມີຄວາມສຸກ ຖືວ່າລືມຄວາມອິດເມື່ອຍມື້ນີ້ເນາະ. ໃຫ້ລືມຄວາມອິດເມື່ອຍ ແລະ ຄວາມຫຼັງໃຫ້ລືມເບິດເນາະ. ໂອ້ຍ ມີແຕ່ຄວາມສຸກ. ແລ້ວທາງແລ້ວຈັ່ງລຳ ລືມບໍ່ໄດ້ ລືມແລ້ວຄວາມຫຼັງ ຊິເຮັດຫຍັງ ແລ້ວທາງ. ເອົາ ບັດນີ້ໃຜຊິມາປະກອບອີກນະ ປະກອບສຽງເພງແດ່ ເພາະວ່າລົດເຮົານີ້ບໍ່ທັນໄດ້ເຕັມມື້ນີ້. ໃຫ້ນ້າບ່າວຂອຕີເອົາຈັກກ່ອນແດ່ ຕັດເປັນຄລິບເອົາ. ເອີ ຄັນມີກີຕາ ພໍຂອງຢູ່ ໄດ້ຢູ່ດອກ. ສ່ຳນີ້ກໍໄດ້ແລ້ວລະ. ຈັງຫວະມັນບໍ່ໄດ້ເຂົ້າເສັ້ນ. ເຂົາກໍກົດຫຼັກ ເອີ ແລ້ວກົດແຕ່ມັນທາສີຟ້າ ຫຼັກ ເອີ ຫຼັກ ຫຼັກ ນຳມັນຕ້ອງປິດສຸກ ໆ ຫັ້ນນະຫຼັກ ຫຼັກແນ່ ຫຼັກກ້ອງບໍ່? ໂອ້ ຫຼັກກ້ອງນີ້ເຮົາອັນນັ້ນເອງ ເອງ. ຈັກ 4 ໂມງ ສະບາຍແລ້ວ ນັ້ນບໍ່ ຫາມຸມ ຫາມຸມພີ່ນ້ອງ ຫາມຸມ ມັນມືດຫຼາຍພີ່ນ້ອງ. ເອີ ຊິຫາມຸມແຈ້ງໆ ໃສໆ ດີໆ ພໍໄດ້ແຕ່ມຸມນີ້ເນາະ. ເອີ ເຂົ້າເບິດນັ້ນແຫຼະ ເຮັດຈະໄດ້ເຮັດໄປໂລດ ມັນເຂົ້າຢູ່ໃນນີ້ລະ. ຕັດເປັນພາບເອົາ ບໍ່ ຕັດເປັນວິດີໂອ ຄັນຍອດວິວເຮົາແຕກເຮົາກໍໄດ້ເງິນ. ໂອ້ ລົດເຂົານີ້ເຕັມເບິດລະ ລົດເຮົາບໍ່ທັນໄດ້ເຕັມນີ້. ຄັນແຕກແສນວິວ ເອົາຢູ່ແຄມເນາະ. ຮະ? ເອົາຢູ່ແຄມ. ເອີ ເອົາສະເພາະນະ ເອົາຢູ່ ງ່າຍໄປ ບໍ່ ເອົາຢູ່ແຄມ ຕາມແຄມນະ. ເອີ ຕາມແຄມ ໄປໜ້ອຍຄັບ ເອົາເລີຍ ຖືວ່າຊິໄດ້ຍ້າຍບ່ອນເອົາລະພີ່ນ້ອງ ບ່ອນນີ້ມັນເບິດເນາະ ຫີນກໍດີເນາະ. ເບິ່ງອຸປະກອນເຄື່ອງມືເຮົາເດີພີ່ນ້ອງເດີ ຊິເປັນຈົກ ເປັນສ່ວນ ເປັນກະສອບກະແສບກໍເກັບເດີ ພ້າມີດເດີ ເກັບໄປແລ້ວກໍຍ້າຍບ່ອນອີກ ຍ້າຍໄປພຸ້ນອີກໜ້ອຍໜຶ່ງພີ່ນ້ອງ. ໄປຍ້າຍກ່ອນ ຢຸດ ມີຫຍັງແລ້ວ ໃຫ້ຜູ້ຮັບຊົມຫັ້ນ ຕິດຕາມ ກົດໄລກົດແຊແດ່ເດີພີ່ນ້ອງ. ເອີ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ຄລິບອອກແຮງງານລວມມື້ນີ້ ຄລິບອອກແຮງງານເຮັດທາງພີ່ນ້ອງ. ເນາະ ແຈ້ງເນາະ. ເອີ ແຈ້ງຢູ່ ພໍເບິ່ງໄດ້ຢູ່ດອກ. ແລ້ວເຈົ້າໄປໂຫຼດກວ້າງ 360 ຕົວນັ້ນແຈ້ງ. ມັນຊິຖ່າຍໄດ້ຍາວຢູ່ຫວາ? ຖ່າຍໄດ້ຍາວຊະບໍ່? ໄດ້ຍາວແລ້ວ ສ່ຳຊິເອົາ ແມ່ນບໍ່? ສ່ຳໃດ ເປັນກ້ອງແຕ່ງເນາະ. ແຕ່ວ່າໜ່ວຍຄວາມຈຳຫຼາຍກໍສ່ຳເສຍ ວິດີໂອກໍໄດ້ ກວ້າງແຈ້ງ. ອຸປະກອນເຄື່ອງມືເຮົາເດີ ລູກຫຼານເອີຍ ພີ່ນ້ອງເອີຍ ໃຫ້ມັນເບິດໄດ໋ ຢ່າລືມເດ້ ຕົກເສຍເສຍຫາຍລະຍາກ. ສ່ຳເຮົາຍໍໄດ້. ອັນນັ້ນລົດອັນຂົນດິນນີ້ ເຂົາຈະເອົາມາສົ່ງຈັກໂມງ? ເຂົາວ່າຈັ່ງຊີ້ ມື້ອື່ນ ແຕ່ວ່າ ອ້າວ ບໍ່ທັນດອກ ທາງໜ້າທີ່ສັ່ງແຕ່ບ້ານນີ້. ເພິ່ນບໍລິຫານຈັ່ງໃດຊັ້ນ? ແຜນການເຂົາວ່າມື້ອື່ນຊິເອົາດິນມາ ມື້ນີ້ເອົາຫີນເຂົ້າ ລົດໄຖ. ຄັນເວົ້າວ່າຊັ້ນ ລົດຕຸກບໍ່? ຄືວ່າເອົາຫີນເຂົ້າແຕ່ວ່າ ໃນແລ້ວ ຄັນວ່າແລ້ວໄວນີ້ ພີ່ນ້ອງກໍເມືອເນາະ. ເອີ ເມືອ ມື້ອື່ນແລ້ວໄວ ເອົາຫີນໄປພັກໄວ້ ພັກໄວ້ເດ້. ຄັນວ່າຫີນດິນມາກໍຊິເຮັດແລ້ວເດ້. ວັນນີ້ມາກໍ ຄັນວ່າແລ້ວກໍມື້ອື່ນນີ້ ໂຕ ມື້ອື່ນນີ້ຈະງານເດ້ພີ່ນ້ອງເຮົາ ຄົນຫຼາຍວຽກຫຼາຍງານເດ້. ເຮົາໄດ້ຍິນເພິ່ນບອກ ຄັນວ່າສ້າງໄລ່ ສ້າງໄລ່ມື້ນີ້ ຄົນຊິເຮັດແລ້ວເດີ. ຄົນຍັງບໍ່ມີຫວາ? ແມ່ນບໍ່? ແມ່ນບໍ່? ຂອງແມ່ນວ່າຕໍ່ວ່າແຕ່ດາ ເງິນແຮງວ່າ ມັນຕົງ ຍ້າຍບ່ອນອີກ. ມາ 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 ເດີນເລີຍກະ ມາລະ ມາລະ. ໂອ້ຍ ບໍ່ຢາກເວົ້າ. ໂອ້ ມາປະຊຸມກັນເນາະ ດິນ ອັນນີ້ລະພີ່ນ້ອງ ບ່ອນນີ້ລະຈຸດທີ່ເຮົາຈະມາຖົມເນາະ. ອັນນີ້ເປັນຫົວໜ້ານຳພາລິເລີ່ມນີ້ ນັ່ງຈະຄໍຢູ່ນີ້ ເບິດປັນຍາລະນີ້ ພີ່ ເບິດປັນຍາຄັກລະນີ້. ສູ້ໆໆ. ອັນນີ້ກໍນີ້ລະພີ່ນ້ອງ ທີມງານລິເລີ່ມນຳພາພີ່ນ້ອງລູກຫຼານນີ້ ເພື່ອມາປັບປຸງປົວແປງນີ້ ທິດທາງບ້ານເຮົານີ້ ມີແຕ່ຫີນແຕ່ຂຸມນີ້ ຊິມາຈັ່ງໃດລະນີ້ ມັນຊິສວຍປາຍແລ້ວໃດ໋ ເສັ້ນທາງເຮົານີ້. ເວົ້າກັນວ່າຊິຊື້ດິນມາຖົມພີ່ນ້ອງ ບັດຮອດມື້ພີ່ນ້ອງມາເຮັດ ເພິ່ນວ່າລົດນີ້ມາສົ່ງດິນບໍ່ໄດ້ ເພິ່ນວ່າ ຈັກຊິປຶກສາກັນຈັ່ງໃດນີ້. ມີແຕ່ຝາກ ອັນນີ້ເປັນ EP 1 ເດີພີ່ນ້ອງເດີ ຕິດຕາມກັນໃໝ່ EP 2 ພີ່ນ້ອງ. ຫາຕິດຕໍ່ດິນກ່ອນ. ຂອບອົກຂອບໃຈຫຼາຍໆ ພີ່ນ້ອງ ເຫັນແລ້ວກໍເຂົ້າຢ້ຽມເຂົ້າຊົມນີ້ເດີ ພີ່ນ້ອງ ເປັນກຳລັງໃຈໃຫ້ແດ່. ຄລິບນີ້ພີ່ນ້ອງ ສົມຫວັງກະເສດບ້ານໆ ຈຸດຖ່າຍທຳກໍຢູ່ບ້ານນ້ຳຕາງເດີພີ່ນ້ອງເດີ. ໂອ້ຍ ມັນບໍ່ມີໃຜກິນ. ເອົາ ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ. ຖ້າຂ້ອຍຊິກິນ ຂ້ອຍກິນ.